ສະບາຍດີທຸກຄົນ. ດຽວມື້ນີ້ຂ້ອຍຈະມາເກັງກຳໄລໃນຮອບນີ້ເນາະ. ມື້ນີ້ຂ້ອຍໄດ້ເອົາງົບມາທີ່ 9.29 ຫຼຽນເນາະ. ໃນການເກັງກຳໄລຂອງຂ້ອຍໃນຮອບນີ້ ຂ້ອຍຈະເກັບພຽງແຕ່ 5 USDT ເທົ່ານັ້ນເນາະ. ຕອນນີ້ເຮົາກໍມາຢູ່ທີ່ກຣາຟຂອງ Ethereum ເນາະ ໄດ້ຕີເສັ້ນແນວຮັບ ແລ້ວກໍແນວຕ້ານເນາະ. ດຽວຕອນນີ້ຂ້ອຍຈະຕີອີກເສັ້ນເນາະ ເພື່ອເປັນການວິເຄາະຕະຫຼາດ. ດຽວຂ້ອຍຈະປ່ຽນສີກ່ອນເນາະ. ໂອເຄ ຖືວ່າແລ້ວແລ້ວເນາະ. ຕອນນີ້ຕະຫຼາດ Ethereum ຖືວ່າຄ່ອນຂ້າງບໍ່ໂອເຄເນາະ ບໍ່ຄ່ອຍງາມປານໃດ. ດຽວເຮົາຈະມາເລືອກເບິ່ງຕະຫຼາດກ່ອນເນາະ. Ethereum Dogecoin ກໍຍັງບໍ່ໂອເຄເນາະ. ດຽວຂ້ອຍຈະປ່ຽນໄປທີ່ກຣາຟຂອງ Bitcoin ຫຼືວ່າ BTC ເນາະ. ໃນຊ່ວງນີ້ກຣາຟຂອງ Bitcoin ຖືວ່າຄ່ອນຂ້າງໂອເຄເນາະ ໃນເທຣນຂາລົງ. ດຽວເຮົາລໍເບິ່ງໃນອໍເດີນີ້ເນາະ. ດຽວຂ້ອຍຈະໄປຢູ່ທີ່ 8.5 ຫຼຽນ. ໂອເຄ ອໍເດີນີ້ກົດຂາຍລົງມາເນາະ ຫຼືວ່າເຊລລົງມາເນາະ. ຖ້າຫາກວ່າເຮົາວິນໃນອໍເດີນີ້ ຖືວ່າເຮົາໄດ້ກຳໄລຕາມເປົ້າເນາະ 5 ຫຼຽນເນາະ. ເຮົາມາລໍລຸ້ນເບິ່ງນຳກັນເນາະ ວ່າເຮົາຈະສາມາດເກັບກຳໄລໃນຮອບນີ້ໄດ້ບໍ່. ໂອເຄ ອໍເດີນີ້ໜ້າຈະບໍ່ມີບັນຫາເນາະ ຖືວ່າລົງມາຍາວເລີຍ. ໂອເຄ ວິນ ຖືວ່າເຮົາໄດ້ກຳໄລເກີນເປົ້າເນາະ ຈາກງົບ 9.29 ຫຼຽນ ດຽວນີ້ 17.36 ຫຼຽນເນາະ. ໂອເຄ ຂອບໃຈ.